ເພື່ອເຮັດໃຫ້ເສດຖະກິດສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ, ລັດຖະບານລາວໄດ້ມີນະໂຍບາຍໃນການສົ່ງເສີມ, ຄຸ້ມຄອງ ແລະ ພັດທະນາແຫຼ່ງທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳ ເພື່ອໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ໃຫ້ເສດຖະກິດມີການຂະຫຍາຍຕົວ, ຫຼຸດຜ່ອນຄວາມທຸກຍາກ ແລະ ສ້າງວຽກເຮັດງານທຳໃຫ້ແກ່ປະຊາຊົນທັງຢູ່ໃນຕົວເມືອງ ແລະ ຊົນນະບົດ, ເພື່ອເປັນການປະຕິບັດຕາມທິດສີຂຽວ ແລະ ຍືນຍົງ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດໜຶ່ງທີ່ມີທິວທັດທຳມະຊາດທີ່ສວຍສົດງົດງາມ, ມີຮ່ອງຮອຍປະຫວັດສາດທີ່ເກົ່າແກ່, ມີຄວາມຫຼາກຫຼາຍທາງດ້ານສິລະປະ, ວັດທະນະທຳ, ຮີດຄອງປະເພນີ ແລະ ວິຖີການດຳລົງຊີວິດຂອງປະຊາຊົນບັນດາເຜົ່າ, ຈຶ່ງມີທ່າແຮງສູງໃນການພັດທະນາເປັນແຫຼ່ງທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳ ທີ່ມີຄວາມຮຽກຮ້ອງຕ້ອງການສູງ ແລະ ມີທ່າອ່ຽງທີ່ເພີ່ມຂຶ້ນ. ເພື່ອເຮັດໃຫ້ເສດຖະກິດສັງຄົມຂະຫຍາຍຕົວຕາມທິດສີຂຽວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລັດຖະບານຈຶ່ງໄດ້ມີນະໂຍບາຍສົ່ງເສີມ, ຄຸ້ມຄອງ ແລະ ພັດທະນາແຫຼ່ງທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳ, ແນໃສ່ຊຸກຍູ້ການຂະຫຍາຍຕົວຂອງເສດຖະກິດ, ຫຼຸດຜ່ອນຄວາມທຸກຍາກ ແລະ ສ້າງວຽກເຮັດງານທຳໃຫ້ແກ່ປະຊາຊົນໃນຕົວເມືອງ ແລະ ຊົນນະບົດຕາມທິດສີຂຽວຍືນຍົງ. ອີງຕາມບົດລາຍງານສະຖິຕິການທ່ອງທ່ຽວໃນປີ 2024 ຂອງກົມພັດທະນາການທ່ອງທ່ຽວ, ກະຊວງວັດທະນະທຳ ແລະ ການທ່ອງທ່ຽວ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີແຫຼ່ງທ່ອງທ່ຽວທີ່ຮອງຮັບການເດີນທາງຂອງນັກທ່ອງທ່ຽວທັງໝົດ 2,410 ແຫ່ງ. ສະເພາະແຂວງວຽງຈັນແມ່ນມີແຫຼ່ງທ່ອງທ່ຽວ 238 ແຫ່ງ, ຈັດເປັນອັນດັບສອງ ຮອງຈາກແຂວງຈຳປາສັກ ແລະ ເປັນອັນດັບໜຶ່ງທີ່ມີແຫຼ່ງທ່ອງທ່ຽວທາງທຳມະຊາດ. ໃນນັ້ນ, ຖ້ຳນາງຟ້າກໍເປັນໜຶ່ງໃນສະຖານທີ່ທ່ອງທ່ຽວທາງທຳມະຊາດທີ່ໄດ້ຮັບຄວາມນິຍົມສູງຂອງແຂວງວຽງຈັນ. ຖ້ຳແຫ່ງນີ້ມີຫີນງອກ, ຫີນຍ້ອຍ, ຮູບຊົງຕ່າງໆທີ່ທຳມະຊາດສ້າງຂຶ້ນຢ່າງສວຍສົດງົດງາມ, ອ້ອມຮອບໄປດ້ວຍພູຜາປ່າໄມ້, ແມ່ນ້ຳລຳເຊ, ຖ້ຳ ແລະ ພູຜານ້ອຍໃຫຍ່. ຜູ້ພັດທະນາແຫຼ່ງທ່ອງທ່ຽວຖ້ຳນາງຟ້າ, ທ່ານ ບຸນພັນ ວົງສຳພັນ ໄດ້ພັດທະນາແຫຼ່ງທ່ອງທ່ຽວຕິດພັນກັບການປົກປັກຮັກສາສິ່ງແວດລ້ອມ. ເຖິງວ່າຈະມີການພັດທະນາພື້ນຖານໂຄງລ່າງ, ປະດັບປະດາ ແລະ ຕິດຕັ້ງສິ່ງອຳນວຍຄວາມສະດວກຕ່າງໆ ພາຍໃນຂອບເຂດບໍລິເວນນ້ຳຊອງ ແລະ ຖ້ຳ, ແຕ່ຍັງຄົງຄວາມກົມກືນໄປກັບທິວທັດທຳມະຊາດ. ນອກນີ້ຍັງໄດ້ສ້າງກິດຈະກຳຂີ່ສະລິງທີ່ມີຈຸດລວມຍາວຫຼາຍພັນແມັດ, ກິດຈະກຳຂີ່ເຮືອກາຍັກຕາມແມ່ນ້ຳຊອງ ແລະ ອື່ນໆ, ເຊິ່ງເປັນການເພີ່ມຄວາມສະເໜ່ ແລະ ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ມັກຮັກໃນທຳມະຊາດ ແລະ ຢາກເຮັດກິດຈະກຳທ່າມກາງທຳມະຊາດ ໄດ້ເຂົ້າມາທ່ຽວຊົມຢ່າງບໍ່ຂາດສາຍ. ນອກນີ້ຍັງໄດ້ຊຸກຍູ້ການພັດທະນາສີຂຽວ ໂດຍການສົ່ງເສີມສີມືແຮງງານ, ສ້າງວຽກເຮັດງານທຳໃຫ້ແກ່ປະຊາຊົນເມືອງວັງວຽງ ແຂວງວຽງຈັນອີກດ້ວຍ. 2018 ຂ້າພະເຈົ້າໄດ້ໄປນຳກົມພັດທະນາເນາະ ຢູ່ເກົາຫຼີ ເຈຈູ ຫົວຂໍ້ຮັກສາມໍລະດົກໂລກ ທຳມະຊາດ ສິ່ງແວດລ້ອມເນາະ ຫົວຂໍ້ນັ້ນ ຂ້າພະເຈົ້າກໍໄດ້ໄປທັດສະນະເນາະ ກໍໄປເຫັນຖ້ຳຈຳລອງຢູ່ເກົາຫຼີ ເຈຈູ ແລ້ວກໍວ່າຄິດຢາກເຮັດຄືເຂົາເນາະ ກໍເລີຍກັບມາ ແລ້ວໄປໃນນັ້ນ ພວກເຮົາໄດ້ໄປຫັ້ນ ໄດ້ອັນທີໜຶ່ງ ມັນໄດ້ເລື່ອງຖ້ຳນີ້ ອັນທີສອງ ມັນຫ້ອງນ້ຳ ຫ້ອງນ້ຳຂອງສະອາດອາຊຽນຂອງຢູ່ເຈຈູເນາະ ອັນທີສາມ ມັນສິ່ງແວດລ້ອມ ຂ້າພະເຈົ້າໄປນີ້ໄດ້ສາມອັນມາ. ຕອນນັ້ນຜ່ານມາ ພວກເຮົາໃສ່ກັບໂຟມ ໃສ່ໃຫ້ນັກທ່ອງທ່ຽວກິນເຂົ້າກິນຫຍັງ ໃສ່ກັບໂຟມໝົດ ເຮັດໃຫ້ປລາສຕິກຫຼາຍທີ່ສຸດ. ນີ້ວ່າຂ້າພະເຈົ້າກໍເລີຍກັບໄປເກົາຫຼີມາ ກໍເລີຍວ່າປັບປຸງເອົາໃສ່ບໍ່ຕອງກ້ວຍ ຖ້າຈະໄປຫໍ່ເຂົ້າໄປລ່ອງເຮືອ ພວກເຮົາໃສ່ບໍ່ຕອງກ້ວຍນີ້ໄປກິນ ຮັກສາສິ່ງແວດລ້ອມ. ອັນນີ້ແຮງບັນດານໃຈຂ້າພະເຈົ້າເນາະ. ແລ້ວເມື່ອນັ້ນຫຼັງຈາກເຮົາປັບໂຕນີ້ເນາະ ເຮົາມາໃສ່ຈານໃສ່ບໍ່ຕອງກ້ວຍ ເຮັດໃຫ້ຂີ້ເຫຍື້ອແຕ່ກີ້ 100 ແລ້ວເຫຼືອດຽວນີ້ 30%. ແລ້ວຂ້າພະເຈົ້າກໍເລີຍຄົ້ນຄິດວ່າຕ້ອງຂຽນວ່າຄົນຍຸກໃໝ່ໃສ່ໃຈສິ່ງແວດລ້ອມ, ສິ່ງແວດລ້ອມຄືລົມຫາຍໃຈ. ພວກເຮົາຕ້ອງການສິ່ງແວດລ້ອມ ສິ່ງອັນນ່າ ຄວາມສີຂຽວເນາະ ໃຫ້ເພື່ອມາກິນເຂົ້າເຫັນສີຂຽວ ອາຫານກະແຊບ ທຳມະຊາດ ກໍບໍ່ໃຫ້ມີມົນລະພິດອັນນ່າ ຄວາມໝາຍຂ້າພະເຈົ້າຄິດວ່າ. ແລ້ວເມື່ອນັ້ນແລ້ວກໍຄົ້ນພົບປີ 2018 ກໍເລີຍກັບມາແຕ່ເກົາຫຼີ ແລ້ວກໍເລີຍວ່າຄົ້ນຊອກຄົ້ນພົບນີ້ ຖ້ຳນີ້ກໍບໍ່ມີຄົນຮູ້ ວັງວຽງນີ້ ມີແຕ່ຖ້ຳນອນທີ່ເຮົາຜ່ານມາຫັ້ນ. ແລ້ວກໍມາເຄີຍມາເອົາພະນັກງານໄປເລາະເບິ່ງ ທາງເຂົ້າທາງອອກຖືປິດເບິດ ຖືວ່າບໍ່ມີຜູ້ໃດຮູ້. ເລີຍຂ້າພະເຈົ້າກໍເລີຍມາສຶກສາ ແລ້ວມາເຈາະທາງເຂົ້າທາງອອກນີ້ໃຊ້ເວລາ 5 ເດືອນເຂົ້າໄປ. ຫຼັງຈາກເຂົ້າໄປແລ້ວ ພວກເຮົາຈະເອົາໄຟຟ້າເຂົ້າໄປ ຈັ່ງເຫັນເປັນຮູບເປັນນາງຟ້າ ຮູບນາງຟ້າຢູ່ໃນຮູບ ຢູ່ໃນຖ້ຳນີ້ ເປັນຮູບເປັນຜູ້ຍິງ ແລ້ວກໍມີຮູບຊ້າງ ມີຮູບຂອງເທວະດາເນາະ ແລ້ວກໍມີຮູບເຕົ່າ ມີເຈົ້າແມ່ກວນອິມ ແລ້ວກໍມີຫົວໃຈ ມີບ່ອນແຕ່ງກິນ ມີຄົບຢູ່ໃນນີ້. ແລ້ວເມື່ອນັ້ນນັ້ນ ຖືວ່າມື້ດຽວນີ້ ປັດຈຸບັນນີ້ເນາະ ຖ້ຳຈຸດນີ້ຖືວ່າມັນບໍ່ໄດ້ຂຶ້ນພູເຂົາ ຂຶ້ນໄປລົງໃຕ້ດິນ ເຊິ່ງຜູ້ເຖົ້າເດັກນ້ອຍສາມາດເຂົ້າໄດ້ ພວກເຮົາປັບປຸງທາງຍ່າງສະດວກສະບາຍເນາະ. ອັນນີ້ກໍຄິດວ່າລົງຢູ່ໃນຖ້ຳນີ້ 150 ແມັດ ຢູ່ໃນຖ້ຳ ແລ້ວອອກໄປ 230 ເຂົ້າແລ້ວຈະບໍ່ກັບທາງເກົ່າ ອອກທາງໃໝ່. ຈຸດພິເສດຖ້ຳນີ້ເນາະ ຖ້າອາກາດຮ້ອນຢູ່ທາງໃນຈະເຢັນເນາະ ອາກາດ 35 ອົງສາ ທາງໃນປະມານ 16 ຫຼື 20 ອົງສາຢູ່ໃນ. ຖ້າອາກາດໜາວທາງໃນຈະອຸ່ນເນາະ. ຖ້ຳນີ້ ຖ້ຳນາງຟ້ານີ້ ແຕ່ລະຈຸດ ຄືຈຸດຊົມວິວຂອງເຮົາໄປມື້ນີ້ມານີ້ ກໍຍ້ອນວ່າແຕ່ລະສະເຕັບເຮົາເຮັດພັດທະນາແຕ່ປີ 2015 ມາ ແຕ່ວ່າພັດທະນາບໍ່ທັນໄດ້ ຮອດເວລາປີນີ້ເພິ່ນກໍໃຫ້ພັດທະນາໄດ້ ເພາະວ່າແຕ່ລະຄອນເຊັບຢູ່ນີ້ນີ້ ແຕ່ວ່າມື້ໃດພັດທະນາໄດ້ ເພິ່ນຈຶ່ງພັດທະນາໄດ້ ເພາະວ່າມັນແຕ່ລະຄອນເຊັບຫັ້ນນະ. ເລື່ອງສິ່ງແວດລ້ອມຂອງເຮົານີ້ ອັນທີໜຶ່ງ ພວກເຮົາລະປຸກສຳນຶກພະນັກງານໃຫ້ຮູ້ວ່າຄຸນຄ່າຂອງຂີ້ເຫຍື້ອໄປຢູ່ໃສ. ອັນທີສອງ ເຮົາຈັດສັນບ່ອນມ້ຽນຂີ້ເຫຍື້ອ ເວລາເຮົາເກັບໄວ້ແລ້ວ ສຸດທ້າຍເຮົາກໍມີບ່ອນເກັບມ້ຽນສະເພາະຢູ່ຫຼັງພູເຂົາ. ເຮົາຈະບໍ່ໄວ້ແຖວນີ້ເນາະ ເພາະວ່າເອົາໄວ້ເກັບໄວ້ແລ້ວ ນອກຈາກນັ້ນພວກຂີ້ເຫຍື້ອເຂົາເຈົ້າເອົາເກັບໄປ ພວກເຮົາຈະບໍ່ຖິ້ມຂີ້ເຫຍື້ອຊະຊາຍ. ພວກເຮົານີ້ວ່າສິ່ງແວດລ້ອມເປັນຫຼັກ. ໃນປີ 2024 ມີພຽງປະມານ 20 ສ່ວນຮ້ອຍຂອງແຫຼ່ງທ່ອງທ່ຽວທັງໝົດທີ່ໄດ້ນຳໃຊ້ ເປີດບໍລິການ ໄດ້ຮັບການພັດທະນາ ແລະ ຍັງມີແຫຼ່ງທ່ອງທ່ຽວທາງທຳມະຊາດອື່ນໆ ທີ່ຍັງຈະສືບຕໍ່ໃນການຂຸດຄົ້ນເພື່ອມາພັດທະນາເປັນແຫຼ່ງທ່ອງທ່ຽວໃນຕໍ່ໜ້າຕື່ມອີກ.